ການເດົາໆເນາະ. ໂດຍ. ແຕ່ວ່າບໍ່ຮູ້ຊິຈິງຫຼືບໍ່ຈິງ ກໍໜ້າຈະ ອັນນ່າ ເຮັດເຮືອນປະມານ 7 ຄູນ 6 ໃຫ້ເພິ່ນນີ້ແຫຼະ. ໂອ້ ດີໆ ອາຫານຄືແກງ ແກງເຫັດ ແກງເຫັດບົດ ກໍໃຫ້ລູກລິງສົດ ລູກລິງບໍ່ສົດ ເຮົາສົດເອງ. ເຮົາຫຍອກເຮົາຫຼິ້ນເພິ່ນ. ໂອ້ ແກງໃສ່ຫຍັງອັນນັ້ນ? ປໍ ແກງໃສ່ລົດດຸດເດ້ເພິ່ນ. ລົດດຸດ. ແກງໃສ່ລົດດຸດ. ແມງຈຸຈີ່. ແມງຈຸຈີ່ ເອົ້າ ມັນດຸດເດ້. ເອີ ມັນດຸດ. ດຸດຄັກດຸດແນ່. ມາກິນເຂົ້າ. ເອົາ ເອົາເລີຍ ເລີຍ. ເກັ່ງ ໆ ແຊບຢູ່ບໍ່? ແຊບ. ໄປໃສ ຂ້ອຍຊີມແດ່ຕອນໜຶ່ງ ເບິ່ງວ່າໜ້ອຍ ຂໍ ຊີມ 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 ຊີມນຳເພິ່ນເດີ. ເບິ່ງດູ. ເຈົ້າກໍ ກິນລົດດຸດ. ມັນບໍ່ເຄີຍກິນກໍບໍ່ແຊບ ຂ້ອຍເຄີຍກິນກໍແຊບ. ເອີ. ເອົາເນາະພີ່ນ້ອງ ສຳລັບປັບມາຕອນນີ້ ທາງບ່າວນ້ອຍກັບບ່າວຫຼ້າກໍໄດ້ເຂົ້າມາຫາຢ້ຽມຢາມທາງອັນເອື້ອຍລີເພິ່ນ ວ່າຊັ້ນຊະເນາະ. ທາງສາວລີເພິ່ນວ່າມື້ນີ້ເພິ່ນເຮັດຫຍັງມື້ນີ້ພີ່ນ້ອງເນາະ. ຫຼັງຈາກຝົນຕົກຝົນຮຳແລ້ວ ເພິ່ນໄດ້ໄປຫາຢູ່ຫາກິນບໍ່ ຫຼືວ່າຈັ່ງໃດເນາະ. ມື້ນີ້ທາງບ່າວຫຼ້າກໍໄດ້ຊື້ປາກະປ໋ອງມາພີ່ນ້ອງເນາະ ບໍ່ຮູ້ວ່າຈັກແພັກພີ່ນ້ອງ ກໍເຂົ້າໄປເບິ່ງກັນເລີຍພີ່ນ້ອງເນາະ. ໂຕ ຫຍ້າຂຽວເບິດແລ້ວພີ່ນ້ອງເນາະ. ອໍ ໂຕ ຕົກຂຽວເບິດແລ້ວພີ່ນ້ອງ. ຫຍ້າກໍໄດ້ເລີ່ມຈະຄືເດືອນ 5 ເດືອນ 6 ເດ້ນີ້ ຫາກແດດ ຊ່ວງສອງສາມມື້ຄືນຫຼັງນີ້ຄືວ່າເຢັນຢູ່ພີ່ນ້ອງເອີຍ. ສະບາຍດີ ສະບາຍດີ. ສະບາຍດີ. ສະບາຍດີບ່າວຫຼ້າເດີ. ໂອ້ຍ ສະບາຍດີ. ເຮັດຫຍັງນະ? ຮ້ອນບໍ່ເອີຍ? ຮ້ອນເນາະ. ປິດໜ້າປິດຕາ. ເອີ ຝຸ່ນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ໝວກກັນນັອກ ມັນຮ້ອນ ໝວກກັນນັອກກໍໄດ້. ແກງຫຍັງເກາະ? ແກງເຫັດ. ເອົ້າ ເຫັດອອກເລີຍເດີ. ໂດຍ. ຝົນຕົກໃສ່ມັນອອກແລ້ວແຖວນີ້. ອອກໄວເລີຍເນາະ. ໃຜໄປຫາເຫັດ? ເຮົາໄປຫາເອງແຕ່ເຊົ້ານີ້. ໂອ້ ລູກໄປໂຮງຮຽນບໍ່? ໄປໂຮງຮຽນສາມຄົນ. ເຫຼືອແຕ່ຜູ້ໃຫຍ່. ໂດຍ. ຜູ້ໃຫຍ່ບໍ່ໄດ້ໄປເນາະ. ເປັນໃດ ຊີມແລ້ວບໍ່? ເຫັດຫຍັງ? ເຫັດຂາວຫຼືເຫັດບົດອັນນະ? ເຫັດຂາວ. ອໍ ເຫັດຂາວ ເຫັດບົດເດ້. ກິນເຂົ້າແລງ ອະໄລ ກິນເຂົ້າແລງ ກິນເຂົ້າເຊົ້າຫຼືເຂົ້າທ່ຽງອັນນີ້? ກິນເຂົ້າເຊົ້າ. ເຂົ້າເຊົ້າບໍ່? ໂດຍ. ໂອ້ຍ ມັນຊິທ່ຽງເດ້ນີ້. ປາໂຕ. ຫາກະເມື່ອໄປຫາກິນ. ແມ່ນແຫຼະ ຫາກະມາແຕ່ຫາກິນ. ເມືອ ເພິ່ນວ່າມາ ມາ ເພິ່ນວ່າເມືອເນາະ. ກັບກັນ. ກັບກັນ. ພາສາກັບກັນ. ເອີ ເມືອເພິ່ນມາເຮົາ. ໂພນບັງອະ ບັງໂພນ. ເອີ. ເຮົາໄປຢູ່ໃນຫັ້ນບັງໂພນ. ເອີ ຖືກເດ້ເຮີ້ຍ ບັງໂພນ ໂພນບັງ ເອີ ໂພນບັງເນາະ ໂພນບັງລະຖືກເພິ່ນ. ແຕ່ວ່າໂພນໄວ້ກໍຕາຍເລີຍ. ບໍ່ຖືກ. ນີ້ສັງກະສີເຮັດຫຍັງບໍ່ລະນີ້? ຫຶ? ສັງກະສີອັນ ເອົາມາໃຫ້ທາງຄອບຄົວສາມີນີ້ແຫຼະ. ເຊັດຕໍ່ຕົວໃດ? ເຫຼືອປະມານສາມແຜ່ນ. ເຫຼືອຈາກຕົວນີ້. ອໍ ເຫຼືອຈາກຕົວນີ້. ອັນນີ້ເພິ່ນເຮັດເອງເພິ່ນນີ້ເນາະ. ເອີ ເຮັດເອງເພິ່ນ. ບັດບໍ່ມີຫຼັກທາງກາງ ຢຽບຫ້ອຍມັນຫັກ ອ່ອນໜຽວ. ຮະ. ອັນນັ້ນກໍບໍ່ງາມ. ງາມແລ້ວ ຖ້າຂາດຫຼັກຊື່ໆ. ກໍເຮັດເອງ ເຈົ້າກໍເບິ່ງອັນນັ້ນເດີ ຮູ້ຈັກເບິ່ງປວກໃຫ້ມັນຂຶ້ນເລີຍ. ມີວິທີແກ້ບໍ່? ຕ້ອງມາຂຶ້ນຮອດເຮືອນເຈົ້າເດີ. ຫຶ? ບໍ່ມີ ມີແຕ່ ກໍໄຟເລີຍ ສຸມໃສ່ ກໍໄຟສຸມໃສ່ເລີຍ. ແລ້ວກໍເຂ່ຍອອກ ແລ້ວກໍໄປຫາອັນ ເອົາເກືອກໍໄດ້ ເອົານ້ຳເກືອຫົດໃຫ້ມັນເຄັມເດີ. ເອົາເກືອມາຈັກຖົງໜຶ່ງນີ້ ໂອ້ຍ ລອບໆ FC ເພິ່ນແນະນຳມານີ້. ມັນບໍ່ສຸກແລ້ວບໍ່ນະ? ຊີມເບິ່ງແຫຼະ ຊີມເບິ່ງດູ ຂາດຫຍັງ? ພໍດີບໍ່? ເຈົ້າກິນຈາງຫຼືກິນເຄັມ? ກິນພໍດີ ກິນຈາງ ຈາງຫຼາຍກໍບໍ່ດີ ເຄັມຫຼາຍກໍບໍ່ດີ ເອົາແບບພໍດີ ພໍດີ. ເອີ ເບິ່ງເລີຍ. ໂອ້ ບາດນີ້ ເອີ ນັ່ງຢູ່ນີ້ເຢັນນີ້ເນາະ ມີຕົງມີຕຽງ ຄືໄປກິນເທິງເຮືອນບໍ່? ປະໄວ້ບໍ່? ກິນຢູ່ຕາລ່າງແລ້ວມັນຍັງເຢັນເນາະ. ເອີ. ຫຼືຊິກິນຢູ່ເທິງອັນນີ້ບໍ່? ຕຽງນີ້ຍັບເຂົ້າອີກກໍໄດ້ ຕຽງເນາະ. ເອີ ແປ້ນໃຫ້ເພິ່ນກ່າຍເພິ່ນເອງເພິ່ນບໍ່ນີ້? ເອີ ກ່າຍເພິ່ນເອງ. ມັນສວກອອກມາ ກໍພໍດີບ່ອນມ້ຽນຖ້ວຍມ້ຽນບ່ວງ. ເອີ ແມ່ນໆ ໂຕນີ້ມັນແຂງຢູ່ ໂຕນີ້ຕິ. ແຕ່ວ່າປຸກເຮືອນໃຫ້ປຸກນີ້ເນາະ. ຮະ? ປຸກເຮືອນ. ເອີ ລືມເບິ່ງກະຕ໊ອບເພິ່ນມ້າງເນາະ. ຕ້ອງຕໍ່ອອກມາອີກເນາະ ນີ້ເນາະ ເຮັດເຮືອນຄົວ. ຕໍ່ອອກມາອີກຄັກເດີ. ໂອ້ ເພິ່ນໄປໃສ່ເກືອອີກໄດ໋. ອໍ ໄປປຸງຍາມຫຼັງ. ໄປປຸງຍາມຫຼັງ. ຄັນແມ່ນເຮົາປຸງຢູ່ຫັ້ນລະມັນພາດໄດ໋ ບໍ່ລະ. ບໍ່. ແມ່ນໆ ຖືກຕ້ອງຄືກັນນະ ບາງທີປຸງເຄັມເກີນຫັ້ນນະ. ເຮົາຕ້ອງປຸງຈາງໆໄວ້ກ່ອນ ແມ່ນຄວາມລາວແລ້ວ ແລ້ວໄປປຸງນຳຫຼັງອີກ. ຖືກຕ້ອງ. ໂອ້ໂຫ ເພິ່ນປູກອັນນັ້ນນະ ໄປເບິ່ງໄປພຸ້ນນະ. ໄປໆ ໄປປູກຫຍັງ? ປູກໝາກຫຸ່ງ. ໂອ້ຍ ວ່າຊິເອົາເບ້ຍໝາກຫຸ່ງມາໃຫ້ເພິ່ນ ເພິ່ນມີແລ້ວຕົວນີ້. ອັນນີ້ປາກະປ໋ອງບໍ່ຫຼ້າເພິ່ນເອົາມາເນາະ ພໍດີເຄິ່ງກະສອບເນາະ. ໂອ້ ດີໆ ປູກໝາກຫຸ່ງໄວ້. ແມ່ນ ແຕ່ມັນໃຫຍ່ໄດ້ກິນ. ໝາກພິກນຳເດີ ສາມ ແມ່ນ ບໍລິເວນນີ້ ໝາກພິກ ຮົ້ວກໍອ້ອມລະແຮງລະ ໄກ່ເຂົ້າມາກໍຍາກເຕີບ. ແຕ່ວ່າເຮືອນນັ້ນຊິປຸກຫຍັບເຂົ້າໄປທາງດ້ານໜ້າອີກ ກໍ່ໄມ້ ກໍ່ໄມ້ບໍ່ ໜ້າ ດ້ານຫຼັງຊິເຮັດເປັນສວນເພິ່ນເນາະ. ເພາະວ່າເພິ່ນກໍປູກຫຼາຍຢ່າງແລ້ວນີ້. ຊິປຸກເຮືອນບໍ່ ຫຼືຊິປຸກກໍ່ກະເທີບ ຫຼືໃດໆ ອັນນີ້ບໍ່ລະ? ຫຶ? ເຈົ້າຊິປຸກເຮືອນ ຫຼືຊິເຮັດກະເທີບອອກມາ ຫຼືຈັ່ງໃດນີ້? ແຕ່ຄາດການເດົາໆເນາະ. ໂດຍ. ແຕ່ວ່າບໍ່ຮູ້ຊິຈິງຫຼືບໍ່ຈິງ ກໍໜ້າຈະ ອັນນ່າ ເຮັດເຮືອນປະມານ 7 ຄູນ 6 ໃຫ້ເພິ່ນນີ້ແຫຼະ. ໂອ້ ດີໆໆ. ອໍ ນີ້ແຫຼະພີ່ນ້ອງ ກໍຊິເກາະດ້ານຂ້າງນີ້ ແຕ່ດ້ານຫຼັງໃຫ້ເພິ່ນປູກເຮັດສວນ. ໂອ້ ໃຫຍ່ເດ້ 7 ຄູນ 6 ເນາະ ໃຫຍ່ໆໆ. ມັນຕໍ່ກັບຕົວນີ້ ເຮືອນຄົວເພິ່ນຕົວນີ້. ອັນນີ້ເອົາມາແຕ່ໃສ ເບ້ຍໝາກຫຸ່ງ? ອັນນີ້ ແມ່ເດ້. ຮະ? ຂ້ອຍໄປຂໍນຳແມ່ເດ້. ຂໍນຳແມ່ເດ້. ແປດ ແປດ ຫົກ ແປດຫົກ. ໂອ້ ເພ້ ເຂົ້າມາຮົ່ມເພ້ ມັນແດດ. ເຂົ້າມາຮົ່ມເພ້ ແດດເດ້ ພາກັນຢູ່ແດດນະ. ກິນເຂົ້າກ່ອນບໍ່ ຫຼືຫາມຕຽງມາພີ້? ເອີ ຫາມຕຽງມານັ່ງນີ້. ໄດ້ບໍ່? ລອງຕົ້ນໝາກຫຸ່ງເດີ. ຢຽບຕົ້ນໝາກຫຸ່ງເລີຍ. ມາຍໍຮົ່ມ ຕອນແລກກໍຍໍກັບຄືນອີກ. ເອີ ໄປເອົາຖົງປາກະປ໋ອງມາ ແລະ ຮ້ອງນາຍບ້ານມານຳແດ່. ອະໄລ ປູກຫຍັງອັນນີ້? ຄືສີແທ້ໆ ປານຕົ້ນເສົາໄຟແທ້ນີ້. ນີ້ບໍ່ລະ? ຫຍັງອັນນີ້? ປັກກິ່ງໄຜ່ ປູກຫຼືມາສັກອັນນີ້? ສັກເອົາບໍ່ ຫຼືໃດ ມັນແມ່ນຢູ່ບໍ່ປູກ? ທາງວ່າລະກໍຊິໄດ້ມອບປາກະປ໋ອງໃຫ້ເພິ່ນພີ່ນ້ອງ. ໂອ້ ເພິ່ນເອົານ້ຳມາສູບ. ຕຽງນີ້ຈັກແສນບໍ່ລະ? 500,000. ໄມ້ເພິ່ນເອງບໍ່? ບໍ່. ໂອ້ ໄມ້ເຮົາເອງ. ສັ່ງໄມ້. ເອີ ສັ່ງກະໂລນ ມາເຮັດເອງບາດນີ້ເນາະ. ມາໃຫ້ເພິ່ນເຮັດວ່າຊັ້ນ ຊ່າງເພິ່ນເຮັດ ຄ່າມືເພິ່ນ 500,000 ເນາະ. ພີ່ນ້ອງເອີຍ ມື້ນີ້ກໍນາຍບ້ານເພິ່ນບໍ່ຢູ່ ເຫຼືອແຕ່ລູກສາວເພິ່ນເດ້ ບໍ່ລະຊິມອບໃຫ້ທາງລູກສາວເພິ່ນເນາະ. ໃສເຮືອນຫຍັງກໍນ້ອງຕຸ້ຍບໍ່ ຊັ້ນຢູ່ໃສບໍ່ລະ? ພຸ້ນ ພຸ້ນ. ເອີ ຍັງບໍ່ໄດ້ເຂົ້າຈັກເທື່ອ ພຸ້ນເນາະ. ປ້າ ເຮືອນເພິ່ນຜູ້ໃດເດ້ນະ ຄືມາງາມແທ້ເນາະ ມຸງກະເບື້ອງ. ຍໍມາພີ້. ປາກະປ໋ອງກະເຮົາເອົາລາຄາແພງສຸດໃນຮ້ານເນາະ ບໍ່ນ້ອຍ. ແມ່ນ ມັນຈັ່ງແຊບແດ່. ຂອງໄທພີ່ນ້ອງເອີຍ ມັນໄດ້ແຄ່ເຈັດປ໋ອງກວ່າພີ່ນ້ອງເອີຍ ຍັງບໍ່ຮອດແປດ ເລີຍປັນກັບຄົນເຄິ່ງ. ເຈັດແພັກ. ເຈັດແພັກ ເອົາອອກມາ ນ້ອງບຸດສະດີ ມາປັນກັບອັນທາງອັນນ້ອງອີ່ຫຍັງອັນນ່າ ນ້ອງ ນ້ອງນ້ອຍ. ນ້ອງນ້ອຍ. ແມ່ນ ເອີ ນ້ອງນ້ອຍ. ໃຊ່ເຮືອນເພິ່ນ? ນີ້ລູກນາຍບ້ານນີ້. ອໍ ລູກນາຍບ້ານນີ້ບໍ່? ອັນນີ້ກະຊິໄດ້ປັນໃຫ້ທາງນາຍບ້ານນຳແດ່. ເອີ ເພິ່ນເພິ່ນ. ແມ່ນບໍ່? ອັນນີ້ພີ່ນ້ອງເອີຍ ອັນນີ້ກະເປັນປາກະປ໋ອງສາມແມ່ຄົວ. ແຊບເດ້ພວກສາມແມ່ຄົວ ຄຳຫົກແຮງຊິແຊບ. ເອີ ຫົກແມ່ຄົວ ປ໋ອງໜຶ່ງ ກໍແພງໄດ໋ເພິ່ນຂາຍນີ້ ແມ່ນປ໋ອງລະ 20 ພຸ້ນ ຢູ່ບ້ານນອກເຮົານີ້. ຈັ່ງຫວະ ຂ້ອຍກໍບໍ່ເຄີຍຊື້ເປັນປ໋ອງ ຂ້ອຍກໍຊື້ ມີແຕ່ຊື້ເປັນແພັກ. ແຕ່ວ່າແພັກໜຶ່ງມັນຖືກ 135,000 ເນາະ. 135,000 ແຕ່ເພິ່ນກໍໃຫ້ທາງບໍ່ຫຼ້ານຳແດ່ ເພິ່ນວ່າເອົາຄົນເຄິ່ງ ເພິ່ນວ່າ ຫຼ້າກໍແບ່ງເອົາໄປແລ້ວເນາະ ແບ່ງໄປແລ້ວກໍຍັງເຫຼືອແຕ່ສອງຄອບຄົວ. ບໍ່ຫຼ້າກໍຊິໄດ້ແບ່ງອອກໃຫ້ເພິ່ນ ບາດນີ້ພີ່ນ້ອງເອີຍ. ເອົາ ອ່ະ ຫັນໜ້າມາພີ້ ສຸເຈົ້ານະ. ມາບາດນີ້ ນີ້ ເອົາ ມັນຂຶ້ນມານັ່ງບາດນີ້ ຍໍພາເຂົ້າ ຍໍພາເຂົ້າໄປແລ້ວ ອາຫານຄືແກງ ແກງເຫັດ ແກງເຫັດບົດກໍໃຫ້ລູກລິງສົດ ລູກລິງບໍ່ສົດ ເຮົາສົດເອງ ເຮົາຫຍອກເວົ້າຫຼິ້ນເພິ່ນ. ໂອ້ ແກງໃສ່ຫຍັງອັນນັ້ນ? ປໍ ແກງໃສ່ລົດດຸດເດ້ພໍ່ ລົດດຸດ ແກງໃສ່ລົດດຸດ ແມງຈຸຈີ ແມງຈຸຈີ ເອົ້າ ມັນດຸດເດ້ ເອີ ມັນດຸດ ດຸດຄັກດຸດແນ່ ມາກິນເຂົ້າ ເອົາ ເອົາເລີຍ ເລີຍ ກິນ ກິນ ອັນນີ້ຍໍມາໃຫ້ຊຸມເຮົາກິນບໍ່ ຫຼືໃດ? ໂດຍ ເອົາ ກິນໂລດແລ້ວ ກິນໂລດ ກິນໂລດ ເຈົ້າຖ້າໄດ້ກິນເຂົ້າເຊົ້າ ນີ້ ນີ້ ແກະປາກະປ໋ອງໄປ ເອົາຖ້ວຍມາໃຫ້ນາງ ເອົາຖ້ວຍມາ ແກະປາກະປ໋ອງ ອັນນີ້ຂອງໃຜຂອງມັນເດີ ເອີ ອັນນີ້ຂອງເຈົ້າ ບໍ່ລະ ຊິມອບປາກະປ໋ອງໃຫ້ກ່ອນເດີ ໂອເຄ ເອົາມອບປາກະປ໋ອງໄປ ເອົາມາ ອັນນີ້ຂອງອັນ ເອົາ ສາວລີ ໂຕນີ້ຂອງເຈົ້າເດີ ເອີ ອັນນີ້ຂອງນາງນ້ອຍ ອັນນີ້ຂອງອັນນາຍບ້ານເດີ ໂດຍ ເນາະ ໂດຍ ເພາະວ່າເພິ່ນໃຫ້ສາມຄົນເພິ່ນວ່າເດີ ສາມຄອບຄົວ ໂດຍ ກະມີທັງອັນບ່າວຫຼ້ານຳແດ່ ແລ້ວກະເຈົ້າ ແລ້ວກະອັນນ່ານາຍບ້ານເດີ ໂດຍ ອັນນີ້ກະເປັນຈຸດປະສົງຂອງທາງອັນແມ່ຕູ້ນົງເດີ ໂດຍ ກັບພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງເນາະ ໂດຍ ເຮົາຄັດສັນແບບໂຕດີສຸດເລີຍມາໃຫ້ ແພັກໜຶ່ງ 135,000 ໂດຍ ມັນໄດ້ເຈັດແພັກ ເຈັດແພັກເກືອບແປດເນາະ ແມ່ນໆ ກໍເລີຍແບ່ງອອກມາ ອັນນີ້ກະເສດມັນກະສີ່ປ໋ອງ ອັນນັ້ນກະສີ່ປ໋ອງ ທາງຫຼ້າກະສີ່ປ໋ອງ ໂດຍ ເອົາ ບາດນີ້ ນີ້ພີ່ນ້ອງເອີຍ ເອີ ໂດຍ ຂອບບຸນຂອບຄຸນທາງອັນແມ່ຕູ້ເດີ ໂດຍ ແມ່ຕູ້ນົງ ຄຳບຸນເຮືອງ ຄືເກົ່າຫັ້ນແຫຼະ ໂດຍ ຜູ້ເກົ່າຜູ້ເດີມ ທີ່ເພິ່ນຊ່ວຍເຫຼືອກະຈື່ຢູ່ເນາະ ຈື່ ອັນນ່າ ພໍ່ຕູ້ຊື່ຈັ່ງໃດຊະ? ພໍ່ຕູ້ນົງ ບໍ່ແມ່ນ ພໍ່ຕູ້ຈັນ ຄຳບຸນເຮືອງ ເອີ ເອີ ພໍ່ຕູ້ຈັນ ຄຳບຸນເຮືອງ ຂ້ອຍລືມແລ້ວ ໂດຍ ມື້ຮືເພິ່ນຊິມາສົ່ງໄມ້ຂອງອັນນ້ຳບາດານ ເຮົາກໍໃຫ້ເຂົາເຮັດໃຫ້ເລີຍເດີ ໂດຍ ນ້ຳບາດານ ນ້ຳບາດານເນາະ ໂດຍ ກໍຊິເຮັດໃຫ້ເຈົ້າເລີຍ ແລ້ວກໍຊິສັ່ງເປັນເສົາເດີ ໂດຍ ສັ່ງເປັນເສົາ ໃຫ້ເຂົາເຮັດມາໃຫ້ເລີຍເດີ ໂດຍ ເອົ້າ ເປັນຈັ່ງໃດບາດນີ້ ຊິກິນເຂົ້າທ່ຽງແລ້ວ ໂດຍ ໄດ້ຂອງກິນມາເພີ່ມອີກ ກິນເຂົ້າເຊົ້າພຸ້ນເດ້ ເຂົ້າເຊົ້າຫຼືເຂົ້າທ່ຽງ? ກິນເຂົ້າເຊົ້າ ໂອ້ ກາຍເປັນເຂົ້າທ່ຽງ ບໍ່ ຫາກະມາແຕ່ຫາ ເພິ່ນຫາກະມາ ໂອ້ ນັ້ນແຫຼະ ເຂົ້າເຊົ້າເປັນເຂົ້າທ່ຽງ ເອີ ເລີຍເວລາ ຫາ ກິນໄດ້ເຫັດເນາະ ໂດຍ ໄດ້ລະດຸດອີກພີ່ນ້ອງ ແກງໃຫ້ເນາະ ໂອ້ ບ້ານຂ້ອຍກໍບໍ່ມີກໍກິນນະນີ້ ບ້ານເຈົ້າຮ້ອງອີຫຍັງນີ້ ລະດຸດນີ້ ບໍ່ຈັກ ຂ້ອຍກໍບໍ່ຈັກ ບ້ານຂ້ອຍກໍ ຂ້ອຍເອີ້ນປູນ ປູນ ໂດຍ ປູນບໍ່ນ້ອຍ ປູນ ປູນ ຫ້ວຍ ປູນກໍບໍ່ໄດ້ຢູ່ຫັ້ນ ປູນກໍເທພື້ນ ຈຸດຈີເນາະ ຈຸດຈີ ແມ່ນຈຸດຈີ ອັນນີ້ອາຂຸດໃນໃສນີ້ ຂຸດຢູ່ນາ ເອີ ມັນຢູ່ໃນຄົວຫຍັງນີ້ ຮະ ບໍ່ ມັນຢູ່ນຳ ມັນຢູ່ນຳຫຍັງ ກຸຈີນີ້ ຢູ່ຂີ້ຄວາຍ ຂີ້ຄວາຍ ອໍ ຂີ້ຄວາຍ ພາສາບ້ານເຈົ້າ ເອົາ ພາສາບ້ານເຈົ້າຂີ້ຄວາຍ ຮະ ໃຊ່ ພາສາບ້ານເຈົ້າຂີ້ຄວາຍ ໂດຍ ເອີ ເອີ້ນວ່າ ພາສາຂ້ອຍກະແກະຕະເຣຍ ເອີ ແກະຕະເຣຍ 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 ໂອ້ ຈຸຈີ ອັນນີ້ຮະ ປູນແກະຕະເຣຍ ໂອ້ຍ ຕາຍແລ້ວ ພາສາຂ້ອຍກະປຸງ ປຸງ ປຸງແກະຕະເຣຍ ປຸງແກະຕະເຣຍ ເອີ ນັ້ນລີດ ແກະຕະເຣຍ ຕະເຣຍ ທັນບໍ່ທັນເນາະ ທັນບໍ່ທັນ ປຸງແກະຕະເຣຍ ເອີ ເອົາ ຈ້າ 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 ບັດນີ້ ເອົາ ກ່ອນຊິຈ້າກະຂອບບຸນຂອບຄຸນນຳທາງອັນ ເອີ ພໍ່ຕູ້ກັບແມ່ຕູ້ກ່ອນເດີ ຜູ້ໃຫຍ່ເບິດສາມເລີຍ ເອົາ ພະນົມມືຂຶ້ນເດີ ອັນນີ້ກໍທັງຄອບຄົວໃນບ້ານ ລູກໃນບ້ານມາຮັບເອົາເຄື່ອງຂອງ ຂອບຄຸນແມ່ຕູ້ ແມ່ຕູ້ນົງ ພໍ່ຕູ້ຈັນ ຄຳບຸນເຮືອງ ຊ່ວຍເຫຼືອຂ້ອຍ ຊື້ໃຫ້ ປາກະປ໋ອງ ຊື້ປາກະປ໋ອງ ຂ້ອຍກໍດີໃຈ ໄດ້ຫຼາຍໆ ສາທຸເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ແມ່ຕູ້ ພໍ່ຕູ້ ຂ້ອຍກໍດີ ໄດ້ອັນນີ້ ແຕ່ກີ້ຂ້ອຍມັນບໍ່ເຄີຍໄດ້ ອັນນີ້ກໍດີໃຈ ເຈົ້າກໍໄດ້ເງິນຫຼາຍໆເດີ ແມ່ຕູ້ພໍ່ຕູ້ ສາທຸ ສາທຸ ໃຫ້ເພິ່ນຖືກເລກຖືກເບີເນາະ ໂດຍ ຖືກລາງວັນທີໜຶ່ງ ລອດເຕີຣີ ອັນນ່າ ເມືອງນອກໂລດ ລາງວັນແຈັກພອດອາເມລິກາເນາະ ໂດຍ ລາງວັນໃຫຍ່ ໂອ້ ໄດ້ເປັນຕື້ພຸ້ນເດ້ຫາ ໂດຍ ເອົາ ໃຫ້ເພິ່ນໄດ້ຈັກຕື້ ເອົາ ໄດ້ແມ່ຕູ້ພໍ່ຕູ້ໄດ້ເງິນ 1000 ຕື້ ເອົາໃຫ້ 1000 ຕື້ແລ້ວເນາະ ໂດຍ ເອີ ເນາະ ວ່າເນາະ ເອົາ ສາທຸເນາະ ຂໍໃຫ້ໄດ້ຈິງໆເນາະ ໂດຍ ສົມຄຳປາດຖະໜາເດີ ໂດຍ ເອົາ ເພິ່ນກໍຊ່ວຍເຫຼືອຄອບຄົວທຸກຢ່າງເນາະ ຂໍໃຫ້ບຸນຄ້ຳນຳສູ່ເພິ່ນ ຂໍໃຫ້ມີອັນເທວະບຸດເທວະດາ ຂໍໃຫ້ມີສິ່ງສັກສິດທັງຫຼາຍໄປຄຸ້ມຄອງ ແລະ ໂດຍ ໃຫ້ໂຊກໃຫ້ລາບເພິ່ນ ຖືກຫວຍລວຍເບີເນາະ ໂດຍ ຂໍໃຫ້ຄຸນພະຄຸນເຈົ້າທີ່ເພິ່ນນັບຖືຢູ່ ຫຼືວ່າທາງອັນພະທາດໂພນເນາະ ໂດຍ ພະທາດແທ່ງທອງຄຳເຫຼືອງທີ່ວ່າເພິ່ນໄປບະໄວ້ ຂໍໃຫ້ດົນຈິດດົນໃຈ ບອກຫວຍລວຍເບີ ບອກເລກບອກເບີເພິ່ນເນາະ ໂດຍ ຫົກໂຕຕົງໆໂລດເນາະ ໂດຍ ຖືກອັນແຈັກພອດອາເມລິກາໃຫຍ່ໆເນາະ ທາງແມ່ຕູ້ກໍໄດ້ ກັບພໍ່ຕູ້ ໂດຍ ເພິ່ນເນາະ ໂດຍ ໃຫ້ເພິ່ນມີເງິນມີຄຳຫຼາຍໆ ພໍຊິໄດ້ຊ່ວຍເຫຼືອຄອບຄົວຊຸມເຈົ້າເພີ່ມເຕີມອີກບາດນີ້ເນາະ ໂດຍ ອ້າວ ໂອເຄ ດີໃຈນຳ ເອົາ ກິນເຂົ້າບາດນີ້ ກິນເຂົ້າ ກິນເຂົ້າ ຈ້າ ຈ້າເລີຍ ຈ້າເລີຍ ຈ້າຫຍັງນະ ຈ້າໂດຍ ເອີ ເອົາ ຮ້ອງ FC ກິນນຳແດ່ ຮ້ອງພໍ່ໆແມ່ໆກິນນຳເດີ ເອົາ ແມ່ຕູ້ ພໍ່ຕູ້ຈັນຄຳເຮືອງ ກັບແມ່ທອນແກ້ວ ແມ່ຕູ້ USA ກິນເຂົ້ານຳຂ້ອຍເດີ ເອີ ມາ ມາ ແມັບຊີ ກິນເຂົ້ານຳຂ້ອຍ ບໍ່ມີແນວກິນ ກິນເຫັດຂາວ ໂອ້ ແຊບແລ້ວ ອັນນີ້ບ້ານເພິ່ນບໍ່ໄດ້ມີເດ້ເຫັດຂາວ ແບບຊີ້ເນາະ ມັນ ເອີ ມັນກຳລັງເລີ່ມອອກ ຈຸບຈີ່ກໍກິນໄດ້ກໍແຊບໄດ້ນີ້ເນາະ ແມ່ນ ມັນໄດ້ລະດຸດຍາມ ອ່ະ ກິນ ກິນ ເອົາ ເຂົ້າມາເລີຍດິ ປາກະປ໋ອງກໍແກະກິນໂລດແລ້ວ ແກະກິນໂລດແລ້ວ ເອົາຖ້ວຍມາ ຊື້ມາໃຫ້ເຈົ້າກິນໄດ້ນີ້ ເອີ ບໍ່ແມ່ນຊິມາຊື້ມາແຍງເດ້ ຖ້າຊື້ມາໄວ້ມັນກໍຊິບໍ່ເບິດເທື່ອ ແລ້ວກໍໄປປູກ ແລ້ວກໍເອົາມັນອອກ ໄປປູກເພື່ອມັນອອກໜໍ່ ໄປປູກມັນອອກໜໍ່ ໝາກຫຸ່ງຍັງປູກໄດ້ ປາກະປ໋ອງປູກບໍ່ໄດ້ບໍ່ເນາະ ປາກະປ໋ອງປູກໂລດ ຕະຫຼົກອີກແລ້ວບາດນີ້ ແຊບຢູ່ບໍ່? ແຊບ ໄປໃສ ຂ້ອຍຊີມແດ່ຕອນໜຶ່ງ ເບິ່ງວ່າໜ້ອຍ ຂໍ ຊີມ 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 ຊີມນຳເພິ່ນເດີ ເບິ່ງດູ ເຈົ້າກໍ ກິນລະດຸດ ມັນບໍ່ເຄີຍກິນກໍບໍ່ແຊບ ຂ້ອຍເຄີຍກິນກໍແຊບ ເອີ ແຂງເນາະ ເອົາເຫັດບົດເຖົ້າເດ້ ແຂງຄືເຫັດບົດເຖົ້າ ເຫັດບົດເຖົ້າກໍອອກບໍ່? ມັນອອກແຕ່ດົນແລ້ວ ແຕ່ດົນ ບໍ່ ແຕ່ປີກາຍຢູ່ບໍ່? ສອງສາມມື້ ມັນແກ່ໄວ້ ຜູ້ໃດໄປບົດໃສ່ໂຮງສີມັນຍັງອ່ອນ ເອົາໃສ່ໂຮງສີໂລດ ຈີ່ເນາະ ແກງໃສ່ໜໍ່ໄມ້ ແຊບເນາະ ແຊບ ແກງໃສ່ຜັກຕິວແມ່ ເອົາຜັກຕິວມາແກງໃສ່ແຊບ ອັນນີ້ກໍຜັກຕິວບໍ່? ໜຽນຜັກຕິວກໍແຊບໄດ໋ ໜຽນດອກຕິວເນາະ ໜຽນດອກຕິວ ຊຸມເຈົ້າກໍໜຽນຢູ່ບໍ່ດອກຕິວ? ຕົ້ມແລ້ວກໍມາໜຽນຕຳ ຕຳ ບໍ່ເຄີຍກິນເນາະ ດອກຕິວ ແສດງວ່າບ້ານເພິ່ນບໍ່ເຄີຍກິນ ໜຽນດອກຕິວ ເອີ ຕົວປະເລີຍ ຂອງພໍ່ບ້ານ ແຊບເພິ່ນວ່າ ອ່ະ ໂອເຄເນາະພີ່ນ້ອງ ຖືວ່າທາງອັນຄອບຄົວສາວລີເພິ່ນກໍຊິມີຂ່າວດີເຂົ້າມາເລື່ອງເຮືອນເລື່ອງຊານຫັ້ນແຫຼະເນາະ ເອີ ເພິ່ນກໍວ່າ ບ່າວຫຼ້າເພິ່ນກໍວ່າອັນເຮືອນ 7 ຄູນ 6 ໂອ້ ບໍ່ທຳມະດາເດ້ພີ່ນ້ອງ ຫຼັງບັກໃຫຍ່ເຕີບເດ້ນີ້ເນາະ ເອົາ ຖ້າເປັນຈິງກໍຂໍຍິນດີນຳເພິ່ນຫຼາຍໆເດີ ທາງຄອບຄົວສາວລີເພິ່ນເນາະ ເອີ ບັດນີ້ທາງບ່າວນ້ອຍກໍຊິອອກໄປທຳພາລະກິດຕໍ່ພີ່ນ້ອງເອີຍ ໄປອັນນັ້ນ ໄປຮັບ ໄປທາງອັນບ່າວມືເພິ່ນອອກມາຊື້ສັງກະສີພີ່ນ້ອງເນາະ ເອົາ ສຳລັບພີ່ນ້ອງພົບເຈີກັນ EP ຕໍ່ໄປ ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.